ບໍ່ໄດ້ກິນຈຸ້ມໝໍ້ດິນແບບນີ້ມາດົນແລ້ວ. ພໍດີມື້ນີ້ນ້ອງສາວເພິ່ນຊວນມາລອງ. ຮ້ານນີ້ຄວາມຈິງແລ້ວເພິ່ນເປີດແຕ່ດົນແລ້ວແຫຼະ ແຕ່ວ່າເຮົາບໍ່ເຄີຍມາກິນຈັກເທື່ອ. ກ່ອນອື່ນເບິດ ດຽວເຮົາມາບອກເສັ້ນທາງໄປກ່ອນ. ເຮົາຈະເລີ່ມຕົ້ນຈາກການຂີ່ລົງມາຈາກສາມແຍກທາງຫຼັກ 2 ແລ້ວຂີ່ເຂົ້າມາໃນເມືອງ. ຂີ່ລົງມາຕິດໆ ກ່ອນຮອດຮ້ານເອື້ອຍໃຫຍ່ ເພິ່ນຈະມີທາງລ້ຽວຊ້າຍຢູ່. ໃຫ້ທຸກຄົນສັງເກດເບິ່ງຮ້ານເກີບໂຕນັ້ນ ແລະ ບ່ອນທາງລ້ຽວຊ້າຍທີ່ມີລົດອະນຸສິດອອກມາຫວ່າງກີ້ນີ້ນະທຸກຄົນ. ຫຼັງຈາກນັ້ນໃຫ້ທຸກຄົນລ້ຽວຊ້າຍເຂົ້າມາເລີຍ ແລ້ວຮ້ານຊີ້ນດາດເພິ່ນຈະຢູ່ທາງຂວາມື. ຮ້ານເພິ່ນຈະຊື່ຮ້ານຊີ້ນດາດແພ້ວພັນ. ຮ້ານເພິ່ນຈະຕັ້ງຢູ່ກົງກັນຂ້າມກັບໂຮງແຮມເຈັດຊັ້ນ ຫຼືວ່າຖ້າຜູ້ໃດຮູ້ຈັກໂລເຄຊັນຂອງເຈັດຊັ້ນກໍມາໄດ້ເລີຍ. ຮ້ານເພິ່ນຈະເປັນຮ້ານນ້ອຍໆ ຄອຍໃຈແບບນີ້ທຸກຄົນ. ເປີດມາດົນແລ້ວ ແຕ່ເຮົາບໍ່ເຄີຍມາຈັກເທື່ອ. ບັນຍາກາດໃນຮ້ານເພິ່ນກໍຈະຟີລແບບນັ່ງສະບາຍໆນະ ບໍ່ໄດ້ຫວືຫວາຫຍັງ. ສ່ວນລາຍການອາຫານໃນຮ້ານເພິ່ນກໍຈະມີຕາມປ້າຍນີ້ເລີຍທຸກຄົນ. ລາຄາກໍມີຕິດຢູ່ນັ້ນເລີຍ. ຕອນທີ່ເຮົາມານັ້ນເວລາປະມານ 5 ໂມງແລງນີ້ແຫຼະ ອາກາດດີໆທຸກຄົນ. ເໝາະແກ່ການນັ່ງພັກຜ່ອນຢ່ອນໃຈແຮງອະດີ. ໃຜທີ່ເຄີຍມາແດ່ທຸກຄົນ ຮ້ານນີ້ນະ ຄອມເມັນບອກກັນແດ່ເດີ. ລົດຊາດອາຫານຂອງແຕ່ລະຄົນເດເປັນແນວໃດ? ໃຜເຄີຍມາລອງກິນລອງຊິມແລ້ວ ຄອມເມັນລົດຊາດອາຫານໃຫ້ເຮົາຟັງແດ່. ບັນຍາກາດໃນຮ້ານເພິ່ນກໍຈະໂລ່ງຫູໂລ່ງຕາ ສະບາຍຫູສະບາຍຕາແບບນີ້. ເຮົາບໍ່ແນ່ໃຈວ່າເພິ່ນມີໝໍ້ດາດພ້ອມບໍ່ ເພິ່ນກໍໜ້າຈະມີຫັ້ນແຫຼະ ແຕ່ມື້ນີ້ເຮົາຈະສັ່ງເປັນແບບເປັນໝໍ້ຈຸ້ມ. ມື້ນີ້ມານຳກັນສອງຄົນ ແຕ່ວ່າຮູ້ຢູ່ບໍ່ທຸກຄົນ ເຮົາສັ່ງໄປເທົ່າໃດ? ສັ່ງໄປສອງຊຸດພຸ້ນນະ. ຜູ້ໜຶ່ງຢາກກິນຈຸ້ມປາ ຜູ້ໜຶ່ງຢາກກິນຈຸ້ມຊີ້ນ ກໍຈຳເປັນຕ້ອງໄດ້ສັ່ງມາແບບນີ້ເລີຍ. ປາທີ່ເພິ່ນນຳມາເສີບນີ້ທຸກຄົນ ເຮົາບໍ່ແນ່ໃຈວ່າປາອີ່ຫຍັງ ແຕ່ວ່າສີສັນເປັນຕາແຊບແຮງອະດີໃດ໋. ເສຍດາຍມື້ນີ້ເຮົາມາບໍ່ຄົບທີມກັນອີກແລ້ວ ເພາະວ່າໃຜກໍບໍ່ວ່າງ ມີແຕ່ສອງສາວນີ້ແຫຼະວ່າງ ກໍເລີຍພາກັນມາ. ເດ້ທຸກຄົນ ໝໍ້ຈຸ້ມເພິ່ນຈະເປັນແບບນີ້ເລີຍ. ນັ່ງກິນຈຸ້ມໝໍ້ຈຸ້ມແບບນີ້ ຖ້າອາກາດໜາວໆນີ້ ໂອ້ໂຫ ເປັນອີ່ຫຍັງທີ່ເຂົ້າກັນທີ່ສຸດເລີຍທຸກຄົນ. ໃຜທີ່ມີຮ້ານຈຸ້ມຮ້ານດາດທີ່ແຊບໆ ກໍສາມາດແນະນຳເຮົາໄດ້ເດີ ດຽວເຮົາຈະໄປຣີວິວ. ຫຼືວ່າມີພໍ່ຄ້າແມ່ຄ້າຢາກຝາກຮ້ານໃຕ້ຄອມເມັນ ສາມາດຝາກມາໄດ້ເລີຍນະຈ້າ. ດຽວເຮົາຈະໄປຣີວິວເທື່ອລະຮ້ານ ເທື່ອລະຮ້ານໃຫ້ຄົບເລີຍ. ເບິ່ງແຕ່ຈານຊີ້ນແຕ່ຈານປາເພິ່ນນະທຸກຄົນ ໄດ້ບັກຫຼາຍໆ ໄດ້ຊຸດໜຶ່ງແສນປາຍນີ້ແຫຼະ ບໍ່ແນ່ໃຈວ່າ 110,000 ຫຼື 120,000. ມື້ນີ້ຮູ້ສຶກວ່າໃຜກະຕາໃຫຍ່ກ້ອນທ້ອງ ສັ່ງມາສອງຊຸດເລີຍ ກິນສອງຄົນ ກິນເບິດນີ້ ບອກວ່າກັບເຮືອນບໍ່ໄດ້ແທ້ໆ. ເວລາເລີກວຽກໜຶ່ງ ເລີກຮຽນໜຶ່ງ ເປັນອີ່ຫຍັງທີ່ແບບຫິວແຮງເນາະທຸກຄົນເນາະ. ໃຜເປັນຄືພວກເຮົາແດ່? ມາເບິ່ງໃນສ່ວນນ້ຳຈິ້ມເພິ່ນທຸກຄົນ ນ້ຳຈິ້ມເພິ່ນກະເຂັ້ມຂຸ້ນກຳລັງດີເລີຍ. ເຮົາກໍຊິມີການປຸງແດ່ໜ້ອຍໜຶ່ງ ເພາະວ່າມັກກິນຫວານຫັ້ນນະ. ມາລອງເບິ່ງດູວ່າປາເພິ່ນຊິເປັນແນວໃດ ສີສັນເປັນຕາແຊບ ແລ້ວກະຕ່ອນໃຫຍ່ໆ ຈຸກໆ ແບບນີ້ເລີຍທຸກຄົນ. ເຮົາມາລອງຊິມເບິ່ງກ່ອນທຸກຄົນ ກິນຈຸ້ມປາໄປກ່ອນ ຄຸຍເຂົ້າໄປ ບອກວ່າ ອື້ຫື ນ້ຳຈິ້ມເພິ່ນສຸດໆເລີຍ. ຮູ້ສຶກວ່າກິນອີ່ຫຍັງກະແຊບກະນົວໄປເບິດ. ຜູ້ຄົນກະຊິເວົ້າໃຫ້ແດ່ເນາະວ່າສາວເອມກິນຫຍັງທີ່ວ່າບໍ່ເປັນຕາແຊບ ພັດວ່າ. ມາຕໍ່ກັນທີ່ສາວຄູນດີກວ່າທຸກຄົນ ໃຫ້ນ້ອງສາວຄູນເພິ່ນຊິມເຂົ້າໄປ ເພິ່ນກະບອກວ່າ ໂອ້ຍ ແຊບ ທີ່ແທ້ກຳລັງຫິວເຂົ້າບໍ່ຈັກນີ້. ນ້ອງຜູ້ນີ້ກະສາຍໄປຄືກັນ ໄດ້ເວົ້າເລື່ອງໄປນີ້ຕີນປີ້ນກັນເລີຍ. ພໍແຕ່ຕົກແລງມາ ລູກຄ້າເພິ່ນກໍຄ່ອຍໆທະຍອຍເຂົ້າມາ ເພາະບັນຍາກາດເພິ່ນກໍເປັນຕາໜ້ານັ່ງເດ້ ມັນຢູ່ໃຈກາງເມືອງແດ່ ມັນບໍ່ໄດ້ໄປໃສໄກນະ. ໃຜທີ່ຢາກລອງກິນລອງຊິມກໍໄປຕາມເຮົາໄດ້ເດີ. ສ່ວນໂລເຄຊັນແມ່ນ ຖ້າໄປບໍ່ຮອດຈອດບໍ່ເຖິງ ແມ່ນສາມາດຄອມເມັນເຂົ້າມາຖາມເພີ່ມເຕີມໄດ້ເດີທຸກຄົນເດີ. ສ່ວນໂມງເປີດຮ້ານເພິ່ນ ມັນໜ້າຈະເປີດຕັ້ງແຕ່ 10 ໂມງເຊົ້າຫາ 11 ໂມງກາງຄືນນີ້ແຫຼະ. ເຮົາກໍບໍ່ແນ່ໃຈຄືກັນ ເພາະວ່າມື້ນັ້ນເຮົາກໍລືມຖາມເຈົ້າຂອງຮ້ານເພິ່ນ.